ຕັກບາດ ຖວາຍສັງຄະທານແດ່ພະສົງສາມະເນນເຈັດອົງ ແລ້ວຖືວ່າເປັນອັນຈົບພິທີ. ແລ້ວກໍອີກເທື່ອໜຶ່ງເນາະ. ກາບສະບາຍດີ ສະຫວັດດີເນາະ ບໍ່ວ່າຊິເປັນພີ່ນ້ອງພາຍໃນປະເທດ ຢູ່ທາງຕ່າງປະເທດເນາະ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ພີ່ນ້ອງເນາະ ມາພົບພໍ້ກັນມື້ນີ້ກະຢູ່ທີ່ໝູ່ບ້ານໂພນສິມ ພີ່ນ້ອງເອີຍ. ທັກທາຍສະບາຍດີເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມມາຕະຫຼອດເນາະ. ມື້ນີ້ກະໄດ້ພີ່ນ້ອງເອີຍ ມາງານສົບພີ່ນ້ອງເອີຍ ຢູ່ໝູ່ບ້ານໂພນສິມເນາະ ນະຄອນໄກສອນ ພົມວິຫານ ຊຶ່ງເພິ່ນກະເປັນຍາດຂອງແມ່ນ້ອງມິນຕາ ເປັນອາວພີ່ນ້ອງເອີຍ. ສະໄໝແມ່ນ້ອງມິນຕາເພິ່ນມາຮຽນຢູ່ ມ.ປາຍ ກະມາຢູ່ອາໄສຢູ່ໃນຄອບຄົວເພິ່ນນີ້ແຫຼະ. ກະມື້ນີ້ກະໄດ້ມາງານສົບເພິ່ນພີ່ນ້ອງເອີຍ. ແດດ ແດດພີ່ນ້ອງເອີຍ ມື້ນີ້ຮ້ອນຂະໜາດເລີຍ. ຕອນນີ້ກະເພິ່ນກະໄດ້ສູດເນາະ ກະທຳພິທີຕາມຮີດຄອງປະເພນີຫັ້ນແຫຼະພີ່ນ້ອງເອີຍເນາະ. ກະມໍ່ແລ້ວແຫຼະເນາະ ໃກ້ຊິໄດ້ເຄື່ອນສົບລົງໄປປ່າຊ້າແລ້ວບັດນີ້ເນາະ. ກະເລີ່ມສູດຢູ່ທາງບ້ານເພິ່ນຕອນນີ້ ກະຊິອຸ່ນໆແດ່ພີ່ນ້ອງເອີຍເນາະ. ດຽວບານະຖ່າຍພາບລວມໆໃຫ້ເບິ່ງເນາະ. ບານະກະຊິບໍ່ໄດ້ເວົ້າຫຼາຍພີ່ນ້ອງເອີຍ ຊິຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ. ປະເພນີຮີດຄອງແຕ່ລະບ້ານແຕ່ລະເມືອງບໍ່ຄືກັນ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໂອ້ ເຮືອນເພິ່ນກະໄດ້. ເຄື່ອນສົບແລ້ວ. ຕອນນີ້ກະໄດ້ເຄື່ອນທີ່ໂລງສົບອອກມາສູ່ປ່າຊ້າ ກະໝໍ້ໃກ້ຈະເຖິງແລ້ວແຫຼະພີ່ນ້ອງເອີຍເນາະ. ຄືທາງປ່າຊ້າບ້ານເພິ່ນນີ້ກະບໍ່ໄກບ້ານພີ່ນ້ອງເອີຍ ຢູ່ຕິດທົ່ງນາຂ້າງໆບ້ານ ປະມານເຄິ່ງກິໂລນີ້ແຫຼະພີ່ນ້ອງເອີຍ ປະມານ 400-500 ແມັດນີ້ແຫຼະເນາະ. ໝູ່ບ້ານໂພນສິມ ໝູ່ບ້ານໂພນສິມກະເປັນໝູ່ບ້ານທີ່ວ່າໃຫຍ່ທີ່ສຸດເນາະ ເປັນເມືອງເກົ່າພີ່ນ້ອງເນາະ ເປັນເມືອງຄັນທະບູລີສະໄໝກ່ອນ ເປັນເມືອງ ບ້ານເພິ່ນນີ້ເປັນເມືອງ ກະບ້ານໃຫຍ່ແດ່ເນາະ ຫຼາຍໝູ່ບ້ານລອບໆຂ້າງນີ້ກະ ເພາະວ່າຢູ່ໃກ້ສະຫວັນພີ່ນ້ອງເອີຍ ຕົວເມືອງ. ອັນນີ້ກະຊິເປັນບຶງ ເປັນທົ່ງນາເນາະ ເປັນບຶງມີນ້ຳພີ່ນ້ອງເອີຍ ມີນ້ຳປັກຮົ່ມຊຸ່ມເຢັນດີເນາະ ເຮັດນາປາງໄດ້ເນາະ ນາປາງບໍ່ ນາຫຍັງ ນາແຊງເນາະ ບ້ານເຮົາເອີ້ນເຮັດນາແຊງ ເຮັດນາແຊງໄດ້ພີ່ນ້ອງ. ນ້ຳນີ້ຫຼາຍເນາະ ມັນເປັນນ້ຳມາຈາກໜອງພີ່ນ້ອງເອີຍ ໜອງເຕົ່າ ໜອງເຕົ່າຂອງພະເທບນັ້ນແຫຼະເນາະ. ໜອງເຕົ່າ ໝູ່ບ້ານໂພນສິມ. ແດດພີ່ນ້ອງເອີຍ ມື້ນີ້ແດດແຮງໆ ມື້ກ່ອນນັ້ນບັດລົມໜາວ ຄືຝົນຊິຕົກ ແຕ່ວ່າບໍ່ຮູ້ວ່າຕົກຢູ່ຈັງຫວັດໃດເມືອງໃດເນາະ ແຕ່ບ້ານບ່າວນະບໍ່ຕົກພີ່ນ້ອງເອີຍ. ມື້ນີ້ກໍມາຮ້ອນອີກແລ້ວ 2 ວັນ 3 ວັນນີ້ເລີ່ມຮ້ອນ ກໍເລີ່ມເຂົ້າສູ່ລະດູຮ້ອນອີກແລ້ວ. ສົງການນີ້ໜ້າຈະ ຮ້ອນຢູ່ ຫຼືວ່າຈັ່ງໃດ ຫຼືວ່າຊິມີຝົນບໍ່? ຖ້າວ່າໜາວຄືມື້ກ່ອນນີ້ແບບຫຼິ້ນບໍ່ມ່ວນເລີຍ ສົງການໜາວພີ່ນ້ອງເອີຍ. ຕອນນີ້ມາຮອດປ່າຊ້າແລ້ວພີ່ນ້ອງເອີຍ ມາຮອດມາເຖິງປ່າຊ້າແລ້ວ ມາເຖິງປ່າຊ້າແລ້ວເນາະ. ມາເຖິງປ່າຊ້າແລ້ວພີ່ນ້ອງ ບ້ານເພິ່ນເປັນທົ່ງນາ ແລະ ປ່າຊ້າບ້ານເພິ່ນຕິດທົ່ງນາພີ່ນ້ອງເອີຍ. ກໍໄຜ່ ກໍໄຜ່ນັ້ນແຫຼະພີ່ນ້ອງເອີຍ ປ່າຊ້າກໍໄດ້. ເບິ່ງຊ່ອຍກັນເດີ ເບິ່ງຊ່ອຍກັນເດີ ເອົາຊ່ອຍກັນເດີ. ໄດ້ບໍ່? ເບິ່ງນຳກັນຫຼາຍຄົນນັ້ນແຫຼະ ເບິ່ງຫຼາຍຄົນເນາະ. ລົງມາພີ້ ໄດ້ບໍ່? ລ້າງໜ້າເດີ ລ້າງໜ້າເດີບັດນີ້ ລ້າງໜ້າກ່ອນ ເປັນລູກເປັນຫຼານນີ້ ລົງມາ ລົງກັບລຸງອອງຫະ ຖາມຫາກັນດູໆນະ ຢ່າແດ່ ກໍໄດ້ ກໍໄດ້ ຂຶ້ນມາ ທີ່ຫົວນີ້ ຮັລໂຫຼ ເອົາ ຕົວນີ້ໄປ ໄປນີ້. ໄປ ຈ່ອຍໆເດ້ ຂຶ້ນມາ ອັນນີ້ກໍອ່ອນແນວໆຢູ່ນີ້ ໄດ້ໆ ຈັບເບິ່ງໄດ້ນີ້ ຈັບຂຶ້ນເບິ່ງນີ້ບໍ່ ຫຼືໄປເບິ່ງພຸ້ນ ເອົາເບິ່ງໄດ້ນະ ຢືນມານີ້ ຢືນໃຫ້ເພິ່ນ ຢືນມາ ຄ່ອຍກັນ ຄ່ອຍຢຽບເດີ ຂຶ້ນໄວ້ນີ້ ຂຶ້ນໂລດ ຂຶ້ນໂລດ ເອົາລັອກນີ້ບໍ່? ເອົາແລ້ວບໍ່? ໄປອີກນະ ຊົນນະ ມັນລັອກແລ້ວບໍ່? ຮອດລັອກແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ຢຽບໄປອີກນີ້ ເດີ ຢ່າຢຽບເດີ ມັນບວບເດີ ໄດ້ແລ້ວບໍ່? ລົງມາໄດ້ນີ້ກະ ໂດດລົງເລີຍ ໂດດລົງ ເບິ່ງ ເອົາເລີຍ ໂດດ. ໃສ່ຂ້າງແຈຂະໜາດເດີ. ຂອບຄຸນຄັບ. ເປັນໄງ ຮ້ອນໄໝ? ໃສ່ແວ່ນກັນແດດ. ນ້ອງຊາຍມານຳກັນ. ຄັນເຈົ້າຢາກໃສ່ກໍໃສ່ໂລດເດີ ໃສ່ບັນຊີກໍໄດ້ນີ້. ບໍ່ຄືກັນເນາະກັບບ້ານເຮົາເນາະ. ບໍ່ມີອັນນັ້ນບໍ່? ແຕກຕ່າງກັນພີ່ນ້ອງເອີຍ. ນ້ຳກິນນະ ຍັງຢູ່ດອກ. ບ້ານເພິ່ນນີ້ກະມັນຢູ່ແປະທົ່ງນາປ່າຊ້າພີ່ນ້ອງເອີຍ ມີຮົ່ມໄມ້ໃຫຍ່ແດ່ຕົ້ນໜຶ່ງເນາະ ກະພໍໄດ້ຊົນຮົ່ມ. ຄືເພິ່ນນີ້ກະເນາະ ອະດີດເພິ່ນນີ້ກະເປັນອາຈານເນາະ ອາຈານສອນເນາະ ໃນໂຮງຮຽນມັດທະຍົມບ້ານໂພນສິມນີ້ແຫຼະ ເປັນ ນອາຈານສອນ. ເຕັມທີ່ແລ້ວເນາະ ທັງພະທັງຍາຄູ ແດດຄັບ ຫົວເປັນຫົວໂລດ ຮ້ອນແດດ ແຫມຫົວ ຫົວໂລນແຫມຫົວ ໃສ່ໝວກບໍ່ໄດ້ເນາະ. ຢູ່ທາງຫົວໄປເຫັນນະ ຫົວເຫຼືອມມາເມົາພຸ້ນ ພຸ້ນ ລູກຊາຍກະເປັນສາມະເນນ ລູກຊາຍພີ່ນ້ອງເອີຍ ເພື່ອມາສົ່ງດວງວິນຍານພໍ່ຕາຂຶ້ນສະຫວັນຊັ້ນຟ້າ. ໜ້າງໍເດ້ ຮ້ອນແດດເນາະ ລູກຊາຍບ່າວນະພີ່ນ້ອງເອີຍ ມາບວດ. ເຈົ້າເນາະ ທ່ານພິທີປະດັບປະດາຫໍພະເມນ ໄປຢູ່ຮົ່ມໄປ ໄປຢູ່ຮົ່ມ. ຈະເລີນພອນຕົວເນນ ຢູ່ທາງນັ້ນຊິເປັນຜູ້ແຈກນ້ຳເຢັນພີ່ນ້ອງເອີຍ ເປັນຜູ້ເສີບເນາະ ເປັນຜູ້ເສີບນ້ຳເຢັນໆ ໃຫ້ແຂກໃຫ້ຄົນທີ່ວ່າມາຮ່ວມງານເນາະ ໃຫ້ແຂກແຕ່ລະຄົນຫັ້ນແຫຼະ ຍາຍຜູ້ເພິ່ນມາຮ່ວມງານ. ເຊົ້າ ເວລາ 7 ໂມງເຊົ້າ ກໍຈະໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນເຈັດອົງ ແລ້ວຖືວ່າເປັນອັນຈົບພິທີ. ແລ້ວກໍອີກເທື່ອໜຶ່ງເນາະ ພາຍຫຼັງເສັດສິ້ນຈາກງານຊາປະນະກິດສົບແລ້ວ ກະທາງເຈົ້າພາບກໍຖືໂອກາດຮຽນເຊີນບັນດາທ່ານແຂກຍາດຕິພີ່ນ້ອງທຸກຄົນເນາະ ຂຶ້ນຮັບປະທານຕົ້ມນຸຍ ຕຳບັກຫຸ່ງ ກາເຟນົມ ຢູ່ທາງເຮືອນເຈົ້າພາບ. ຖ້າທ່ານໃດຫາກບໍ່ຫຍຸ້ງຍາກ ບໍ່ຄາວຽກຄາງານ ບໍ່ຂ້ອງບໍ່ຄາ ກໍຂໍຮຽນເຊີນອີກເທື່ອໜຶ່ງເດີທ່ານເດີ. ເອົາ ຂໍຂອບໃຈຫຼາຍໆ. ກັບເມືອເຮືອນເກົ່າເນາະ ໃຫ້ທາງຜູ້ເຖົ້າຜູ້ແກ່ມັດຂອດແຂນໃຫ້ອີກເນາະ ແຈະເກືອ ຕັດມີດຕັດພ້າເນາະ ຕັດມີດຕຳຄອງເນາະ ເພື່ອໃຫ້ຢູ່ດີມີແຮງ ໃຫ້ຫາຍພະຍາດໂລຄາເນາະ. ທາງຜູ້ເຖົ້າຜູ້ແກ່ເພິ່ນກະກະກຽມຜ້າຜູກແຂນທາງເຮືອນເນາະ. ລຸງ ຖ່າຍງາມໆເດີລຸງ. ໄປ ຖ່າຍ ໃຜຢາກມາຖ່າຍກໍມາຖ່າຍເອົາ ເອົາໂທລະສັບມາອີກ. ພະໃໝ່ມາ ພະໃໝ່ ພະໃໝ່ ບວດໃໝ່ ຕົວບວດໃໝ່ ຕົວບວດໃໝ່. ແມ່ຂາວຢູ່ທາງໜ້າ ເອົາແມ່ຂາວກ່ອນບໍ່? ເອົາແມ່ຂາວກ່ອນກໍໄດ້ ບໍ່ ແລ້ວຈັ່ງເອົາ ແມ່ຂາວກ່ອນ ຈັ່ງພະ ແລ້ວຈັ່ງຖ່າຍລວມແມ່ຂາວກັບພະ. ໄດ້ແມ່ຂາວນັ້ນມາໄວໆລູກ. ຄຳໂກ້ເດ້ ລູກຄຳໂກ້ ລູກຄຳໂກ້ ລູກຄຳ ແມ່ ໄປເລື້ອຍໆ ເຂົ້າພາບແມ່. ແຕ່ວ່າບໍ່ຊຶກເລີຍນະ ພາກັນຊຶກເບິດແຫຼະ. ຮ້ອນແດດພີ່ນ້ອງເອີຍ. ສຳລັບຄລິບນີ້ກໍປະມານນີ້ເດີເນາະ. ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວ ບາຍບາຍ ສະບາຍດີ.